ະບາຍດີ ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງເດີ. ມື້ນີ້ເປັນວັນທີ 21 ນະພີ່ນ້ອງເນາະ. ມື້ນີ້ມາຄລິບພິເສດໜ້ອຍໜຶ່ງພີ່ນ້ອງ ມື້ນີ້ນະ. ມື້ນີ້ມາງານຟູດແຟພີ່ນ້ອງ ໝ່ຳກັບໝ່ຳເນາະພີ່ນ້ອງເນາະ ທີ່ຄົນດັງທາງຝັ່ງໄທນະພີ່ນ້ອງ ເພິ່ນມາຕັ້ງບູດຢູ່ປາກຊັນເນາະພີ່ນ້ອງ. ແມ່ນ ມີບ່ອນຂາຍປີ້ເນາະ ຂາຍບັດຫຍັງ ໄປ ເຂົ້າໄປດ້ານໃນນຳກັນນະ ຊິເປັນຈັ່ງໃດພີ່ນ້ອງ. ເຂົ້າໄປດ້ານບູດພີ່ນ້ອງ ລົມໂຄດຫຼາຍພີ່ນ້ອງ. ແມ່ນ ເຂົ້າໄປດ້ານໃນພີ່ນ້ອງ ໂຢເນາະ ເຢັນຫຼາຍພີ່ນ້ອງ ເຂົ້າໄປດ້ານໃນເນາະ. ແມ່ນ ຕ້ອງໃຫ້ພຸ້ນພີ່ນ້ອງ ຍ່າງໄປນຳເຂົາເຈົ້າພີ່ນ້ອງ ເຫັນບໍ່? ຄົນດັງມາຫຼາຍເນາະ. ແມ່ນ ເຮົາຕ້ອງຈື່ບ່ອນລົດເຮົາຝາກແລ້ວພີ່ນ້ອງ ມາຕອນຄ່ຳນີ້ບໍ່ຈື່ເນາະ. ນີ້ ອາຫານການກິນພີ່ນ້ອງ. ໂອ້ ໂຕນີ້ຢູ່ ໂຕນີ້ ເບິ່ງພີ່ນ້ອງ. ໂອ້ ພີ່ນ້ອງ ເຂົ້າມາດ້ານໃນກໍຄົນກໍຫຼາຍພີ່ນ້ອງ. ແມ່ນ ເລາະເບິ່ງກັນພີ່ນ້ອງ ເລາະເບິ່ງ ເລາະເບິ່ງອາຫານການກິນກັນພີ່ນ້ອງ. ໂອ້ ຫຼາຍພີ່ນ້ອງ ອາຫານການກິນເນາະ ສາມາດແບບຊີມໄດ້ພີ່ນ້ອງ ສາມາດຊີມໄດ້ພີ່ນ້ອງ. ແມ່ນ ຢາກຊີມ ຢາກຊີມ ຊີມໄດ້ພີ່ນ້ອງ. ໂອ້ ພີ່ນ້ອງເຫັນບໍ່ ຄົນຫຼາຍເດ້ເນາະ. ແມ່ນ ຄົນຫຼາຍພີ່ນ້ອງ ສາມາດເຂົ້າຂ້າງໜ້າທາງນີ້ໄດ້ເນາະ. ເລາະເບິ່ງກ່ອນພີ່ນ້ອງ ເລາະເບິ່ງກ່ອນ ເລາະເບິ່ງກ່ອນເນາະ ເລາະເບິ່ງແຕ່ລະຮ້ານກ່ອນພີ່ນ້ອງ. ອາຫານການກິນໂຄດຫຼາຍເນາະ. ຂໍອະນຸຍາດແຈ້ງອີກຄັ້ງໜຶ່ງເດີ ໃຜທີ່ວ່າໃຊ້ແອັບທະນາຄານຂອງ LDP Plus ຢູ່ ຢ່າລືມພາດເນາະ ສະແກນຈ່າຍພາຍໃນງານຂອງເຮົາໃນຕອນນີ້ ແມ່ນຈະໄດ້ຮັບສ່ວນຫຼຸດທັນທີ. ບໍ່ຕ້ອງວ່າຫຼາຍ ເບິ່ງອາຫານການກິນຍາວໆກັນເລີຍເນາະ. ແມ່ນ ບອກໄດ້ເລີຍວ່າບໍ່ທຳມະດາ ແລະທີ່ສຳຄັນເພິ່ນຍັງມາພ້ອມກັບໂປຣໂມຊັນພິເສດເນາະ ບໍ່ວ່າຈະເປັນເປີດບັນຊີຟຣີ ເປີດ ATM ຟຣີ ເປີດສະກຸນເງິນຕ່າງໆຟຣີ ແລະມີການບໍລິການຮັບເງິນຝາກເງິນກໍໄດ້ ຄົນໂຄດຫຼາຍພີ່ນ້ອງ ຄົນນະ ແຮງຄ່ຳໆ ແຮງຄົນແຮງຊິຫຼາຍເນາະ. ແມ່ນ ຍ່າງເລາະເບິ່ງເນາະ ຈື່ເບິ່ງເຮົາຊິຊື້. ນ້ອງເປົາ ຄົນຫຼາຍແຮງເນາະ. ນີ້ແຫຼະ ເບິ່ງ ເຂົາເຈົ້າ ເລາະເບິ່ງພີ່ນ້ອງ ຄົນຫຼາຍຂະໜາດນັ້ນພີ່ນ້ອງ ຄົນແມ່ນ ເນາະ ແລະຢ່າລືມຢ່າພາດເນາະ ຕອນນີ້ໃຜທີ່ວ່າມາຢູ່ທີ່ບູດກິດຈະກຳຂອງລຸງໝ່ຳເດີ ຕໍ່ຄິວເດີ ຕໍ່ຄິວໃຫ້ລຸງໝ່ຳແດ່ເນາະ. ແມ່ນ ເຂົາຈະຂາຍກິນອາຫານແຊບໆເນາະ ສາມາດມາພົບກັນໄດ້ໃນຈຸດນີ້ເດີ ຈຸດແບັກດຣອບທີ່ມາດາລາຢືນຢູ່ໃນຕອນນີ້ ຈະໄດ້ເສື້ອເດີ ລາງວັນທີໜຶ່ງ ແມ່ນໄດ້ເສື້ອງາມໆຂອງລຸງໝ່ຳເລີຍເນາະ. ບອກໄດ້ເລີຍວ່າມູນຄ່າ 400,000 ກີບເນາະ ສອງຜືນ 650,000. ສະນັ້ນໃຜທີ່ວ່າຢາກໄດ້ເສື້ອງາມໆ ກໍສາມາດມາແວ່ອຸດໜູນ ແລະມາຫາລຸງໝ່ຳຂອງເຮົາໄດ້ເລີຍ. ແລະໃນຕອນນີ້ເນາະ ຄິວຊື້ເສື້ອຂອງເຮົາກໍຍັງມີພື້ນທີ່ໃຫ້ຢູ່ເດີ. ໃຜທີ່ວ່າຢາກຊື້ເສື້ອໃນຕອນນີ້ ຢາກຊື້ເສື້ອງາມໆ ໂອ້ ຫຼາຍພີ່ນ້ອງ ຄົນເຂົ້າມາດ້ານໃນ ຄົນແຮງຫຼາຍເນາະ. ເບິ່ງພີ່ນ້ອງ ຍ່າງກ່ອນເນາະ ຍ່າງອ້ອມໄປແລ້ວກໍອ້ອມມາເນາະ ຍ່າງແບບ ໃຫ້ແຕ່ມາຄົນດຽວພີ່ນ້ອງ ມາຫຼາຍຄົນນີ້ຄືຊິຄັກ. ສອງຜືນຄຸ້ມກວ່າ ບອກເລີຍວ່າ ໂດຍ ຜືນໜຶ່ງ 400,000 ເນາະ ສອງຜືນ 600,000 ຕອນນີ້ເນາະ. ຂໍເຊີນທຸກຄົນເນາະ ເຂົ້າມາແວ່ ເຂົ້າມາທ່ຽວຊົມກັນໄດ້ກັບບູດຂອງລຸງໝ່ຳເດີ. ແຕ່ວ່າມີອາຫານຫຼາກຫຼາຍອີກໄດ໋ ບໍ່ວ່າຈະເປັນຮ້ານອົນກົວ ອາຫານທະເລ ແລ້ວກໍສາລີນູເທລລາເນາະ ແລ້ວກໍຍັງມີທອດຂາໄກ່ ທອດເຟຣນຊ໌ຟຣາຍ ທອດກະໄດ້ ມີເປັນບໍ່? ນັ້ນແຫຼະພີ່ນ້ອງ ປ້ອງປາຍ ຫາອິນເສີດໜ້ອຍໜຶ່ງນະ ອິນເສີດ. ໂອ້ ຄົນຫຼາຍພີ່ນ້ອງ ຫຼາຍ ຫຼາຍແຮງ. ເປັນອາຫານການກິນພີ່ນ້ອງ ສ່ວນຫຼາຍແມ່ນອາຫານການກິນພີ່ນ້ອງ ສ່ວນຫຼາຍແມ່ນຫຼາຍພີ່ນ້ອງ ຫຼາຍແຮງເນາະ. ສ່ວນຫຼາຍມີແຕ່ຜູ້ເລັກຜູ້ນ້ອຍພີ່ນ້ອງ ໂຕນີ້ເນາະ ສ່ວນຫຼາຍແມ່ນສາໄທພີ່ນ້ອງ ແມ່ນສາໄທສາລາວ ບໍ່ໄດ້ ເບິ່ງພີ່ນ້ອງ ເລາະກັນພີ່ນ້ອງ ເລາະກັນເນາະ. ແມ່ນ ມາຄົນດຽວກໍຕ້ອງເລາະກັນ ເລາະໜ້ອຍໜຶ່ງກ່ອນເນາະ. ແມ່ນ ຕົບມືພີ່ນ້ອງ. ໂດ ເຮົາຕ້ອງຖ່າຍຮູບກັບລຸງໝ່ຳກັນພີ່ນ້ອງ ຮູ້ສຶກແບບ ບາງຮ້ານກໍຫຼາຍ ບາງຮ້ານກໍບໍ່ຫຼາຍພີ່ນ້ອງ. ແມ່ນ ກຳລັງຕ້ອນຮັບລູກຄ້າຢູ່ເນາະ ແລ້ວກໍຍັງມີຊາໄທ ແລ້ວກໍຍັງມີຊາຂຽວ ມີໂກໂກ້ ແລ້ວກໍຍັງອີກຫຼາກຫຼາຍລົດ ພໍ່ແມ່ເບິ່ງໄດ້ເດີ. ຮ້ານ The Sprinter Mexican Food ຮ້ານນີ້ກໍເປັນອີກໜຶ່ງຮ້ານທີ່ວ່າຄົນຕ້ອງມາຫຸ້ມທຸກມື້ ເພາະວ່າຫຍັງ? ເພາະວ່າເພິ່ນ ບໍ່ຮູ້ວ່າໃໝ່ເທົ່າໃດພີ່ນ້ອງເອີຍ ໂຕນີ້ເນາະ ແມ່ນ 100% ເລີຍ ຕົ້ນຕຳລັບເລີຍເນາະ ບໍ່ວ່າຈະເປັນທາໂກ້ ຫຼືວ່າບູຣິໂຕ້ ແລະກໍຍັງ Mexican Food ເດີ ແລະກໍຍັງມີຮ້ານບ້ານກະແລັບນຳເນາະ ແລະກໍຍັງມີຮ້ານຂະໜົມລາວ ຂະໜົມລາວຈັດໂປຣໂມຊັນເດີ ສອງແຖມໜຶ່ງ ສຳລັບໃຜທີ່ວ່າຈະຊື້ໄປໃສ່ບາດໃນມື້ວັນສິນແບບນີ້ ຫຼືຈະຊື້ໄປໄວ້ກິນເອງກໍໄດ້ເຊັ່ນດຽວກັນເນາະ ທຸກລຸ້ນເລີຍແມ່ນບໍ່ ສອງແຖມໜຶ່ງ. ອັນນີ້ແມ່ນເຈັບ ທຸກລຸ້ນ ທຸກແບບ ສອງແຖມໜຶ່ງເດີ ສຳລັບຮ້ານຂະໜົມລາວຂອງພວກເຮົາ ແລະທີ່ສຳຄັນຄືເປັນຂະໜົມຂອງຄົນລາວ ລາຄາກໍບໍ່ແພງອີກ ມາແວ່ຊິມເບິ່ງກ່ອນໄດ້ ຊິມແບບໃດແຊບຖືກໃຈຈຶ່ງຊື້ແບບເປັນກ່ອງ ອີ່ຫຼີເນາະ ຫອມປີ້ງຈີນ ແລ້ວກໍປີ້ງຫອຍພ້ອມເນາະ ແລ້ວກໍຍັງມີຮ້ານ ເພິ່ນກຽມພ້ອມຍຳ ນັ້ນແຫຼະພີ່ນ້ອງ ປ້ອງປາຍ ນີ້ເປັນບູດລຸງໝ່ຳພີ່ນ້ອງເນາະ ລຸງໝ່ຳພີ່ນ້ອງ ໝ່ຳຈຸກມົກອີ່ຫຼີພີ່ນ້ອງ ນັ້ນແຫຼະ ບໍ່ຮູ້ວ່າລຸງໝ່ຳຢູ່ໃສພີ່ນ້ອງ ແມ່ນ ບາງຄົນກໍຢາກຖ່າຍຮູບນຳພີ່ນ້ອງ ແມ່ນ ແຕ່ບໍ່ເຫັນເຈົ້າຂອງຮ້ານເດີພີ່ນ້ອງ ແມ່ນ ບໍ່ເຫັນ ເຮົາກໍຍ່າງເລາະເບິ່ງຊອຍນີ້ພີ່ນ້ອງ ໝ່ຳພີ່ນ້ອງ ໂອ້ ເບິ່ງພີ່ນ້ອງ ອັນນັ້ນກໍເຮັດຢູທູບຄືກັນພີ່ນ້ອງ ເບິ່ງບູດເນາະ ບູດລຸງໝ່ຳຊິເປັນຈັ່ງໃດພີ່ນ້ອງ ຮູ້ສຶກແບບຄົນຫຼາຍອີ່ຫຼີເນາະ ບູດນີ້ແມ່ນ ເອົານີ້ ໂອ້ ພີ່ນ້ອງ ຂະໜາດເວລາ 5 ໂມງປາຍ ຄົນຍັງຫຼາຍສ່ຳນີ້ເນາະ ເວລາປະມານ 7-8 ໂມງ ຄົນໜ້າຈະຫຼາຍກວ່ານີ້ອີກ ແມ່ນ ອໍ ສົງໄສຊິຕໍ່ຄິວແລ້ວພີ່ນ້ອງ ແມ່ນ ຕໍ່ຄິວຍາວໆກັນເລີຍພີ່ນ້ອງ ແມ່ນ ສົງໄສຊິໄດ້ຕໍ່ຄິວກັນແລ້ວພີ່ນ້ອງ ທອດມັນກຸ້ງພີ່ນ້ອງ ແມ່ນ ຕໍ່ຄິວຍາວເລີຍ ແມ່ນ ເປັນເຂົ້າຫຼາມພີ່ນ້ອງ ໂຕນີ້ເນາະ ເຂົ້າແລງ ໂອ້ ພີ່ນ້ອງ ຕໍ່ຍອດແລ້ວພີ່ນ້ອງ ຕໍ່ເຕັມທີ່ເນາະ ຄົນກໍຫຼາຍ ຫຼາຍໂພດຫຼາຍເຫຼືອພີ່ນ້ອງ ເບິ່ງພີ່ນ້ອງ ໄວ້ທອດມັນກຸ້ງ ໝ່ຳພີ່ນ້ອງເນາະ ເບິ່ງຫຼາຍພີ່ນ້ອງ ເບິ່ງພີ່ນ້ອງ. ເບິ່ງພີ່ນ້ອງ ກໍໄດ້ເປັນຄິວເປັນຄິວແລ້ວພີ່ນ້ອງ ແມ່ນ ບໍ່ມີຄິວບໍ່ໄດ້ເນາະ ແມ່ນ ເລາະໄປເລາະມາເນາະ ທຸກມຸມທຸກຊອຍເຮົາຈັກນະພີ່ນ້ອງ ນີ້ເຂົ້າຮ່ອມນີ້ກ່ອນ ເຂົ້າຊອຍນີ້ກ່ອນເນາະ ແຕ່ລະຊອຍພີ່ນ້ອງ. ເຂົ້າເບິ່ງແຕ່ລະຊອຍແຕ່ລະບ່ອນ ອາຫານການກິນຫຼາຍພີ່ນ້ອງ ຫຼາກຫຼາຍອາຫານກິນ. ໂອ້ ຫຼາຍພີ່ນ້ອງ ເບິ່ງ ອາຫານການກິນຫຼາຍ. ຜູ້ທີ່ມັກຈະໄດ້ກໍກິນແບບນັ້ນພີ່ນ້ອງ ແມ່ນ ເລືອກຕາມອັດທະຍາໄສພີ່ນ້ອງ ເລືອກເອົາໂລດ ມັກຈະໄດ້ກິນແບບນັ້ນເນາະ ເຂົ້າຊອຍນັ້ນອອກຊອຍນີ້ພີ່ນ້ອງ ມັນຈະເປັນໝູທອດພີ່ນ້ອງ ແມ່ນ. ສ່ວນຫຼາຍເຮົາບ່ອນເພິ່ນມັນເປີດເພງ ເຮົາກະບໍ່ໄປ ບ່ອນເພິ່ນເປີດເພງພີ່ນ້ອງ ແມ່ນ. ມັນບໍ່ມີຕົວຕົ້ມໆ ແມ່ນພີ່ນ້ອງ ເອີ ພີ່ນ້ອງ ເບິ່ງແມ່ ວ່າຄົນຫຼາຍບໍ່ ຫຼາຍບໍ່ຫຼາຍ ເບິ່ງນຳກັນເນາະພີ່ນ້ອງ ແມ່ນ ຫຼາຍບໍ່ຫຼາຍ ມາເບິ່ງນຳກັນ ແມ່ນ. ອີກຈັກໜ້ອຍເຮົາຈະຊື້ນ້ຳຊື້ໃນພີ່ນ້ອງ ແມ່ນ ຊື້ນ້ຳຊື້ໃນໄປກິນພີ່ນ້ອງ ອີກຈັກໜ້ອຍກໍເນາະ ຕ້ອງໃຊ້ເວລາໜ້ອຍໜຶ່ງພີ່ນ້ອງ ແມ່ນ. ບູດລຸງໝ່ຳຮູ້ສຶກແບບຄົນຫຼາຍອີ່ຫຼີເນາະ ແມ່ນ ຄົນໂຄດຫຼາຍເລີຍ. ຢາກຈະບອກວ່າຕອນນີ້ເສື້ອນະຄະໃກ້ໝົດແລ້ວ ໝົດແລ້ວໝົດເລີຍນະ ສຳລັບຮອບນີ້ນະຄະ ຣີບໆນະຄະ ເພາະວ່າພຣຸ່ງນີ້ນະຄະ ຄຸນພໍ່ຢູ່ເປັນວັນສຸດທ້າຍແລ້ວ. ນັ້ນແຫຼະພີ່ນ້ອງ ປ້ອງປາຍເນາະ ເຮົາມານັ້ນຊ່ວງຍັງຄົນບໍ່ຫຼາຍປານໃດພີ່ນ້ອງ ປັດຈຸບັນນີ້ຄົນເລີ່ມຫຼາຍແລ້ວພີ່ນ້ອງ ຄົນເນາະ ຮູ້ສຶກແບບຄົນເລີ່ມມາຫຼາຍເນາະ ຫຼາຍອີ່ຫຼີພີ່ນ້ອງ ແມ່ນ ເປັນບູດ ອາຫານການກິນກໍຮູ້ສຶກແບບຈັ່ງໃດ ຄົນເລີ່ມແບບຊື້ຫຼາຍ ແລ້ວກໍຮຸມຫຼາຍເນາະ ເລີ່ມມາຮຸມຫຼາຍແລ້ວພີ່ນ້ອງ ແມ່ນ ເບິ່ງອາຫານການກິນພີ່ນ້ອງ ຕ້ອງແມ່ນອັນນ່າ ບູດລຸງໝ່ຳພີ່ນ້ອງ ບູດອັນນີ້ຄົນຫຼາຍແຮງພີ່ນ້ອງ ແມ່ນ ບູດນັ້ນເນາະ ຄົນໂຄດຫຼາຍເລີຍພີ່ນ້ອງ ບູດນັ້ນກັບບູດນັ້ນກັບບູດນັ້ນພີ່ນ້ອງ ແມ່ນ ໂຕນີ້ມັນຂຶ້ນກັບແຕ່ລະບູດ ແຕ່ລະບ່ອນ ແຕ່ລະຈຸດພີ່ນ້ອງ ຄົນຫຼາຍບໍ່ຫຼາຍ ແມ່ນ ແຕ່ອາຫານການກິນນີ້ກໍຢາກວ່າທຳມະດາພີ່ນ້ອງ ເບິ່ງກັນວ່າແພງປານໃດເນາະ ແມ່ນ ນີ້ ເບິ່ງພີ່ນ້ອງ ຫຼາຍພີ່ນ້ອງ ອາຫານການກິນຫຼາຍບໍ່ ຫຼາຍບໍ່ຫຼາຍ ເບິ່ງນຳກັນພີ່ນ້ອງ ແມ່ນ ເຮົາກະເດີນສາຍດຽວພີ່ນ້ອງ ແມ່ນ ສ່ວນຫຼາຍກະສາຍດຽວຕະຫຼອດພີ່ນ້ອງເຮົາເນາະ ສາຍດຽວພີ່ນ້ອງ ຍ່າງອ້ອມອີກຮອບໜຶ່ງພີ່ນ້ອງເນາະ ອ້ອມອີກຮອບໜຶ່ງ ແລ້ວກະສຸມມາພັກຜ່ອນພີ່ນ້ອງເດີ ຖ່າຍເບິ່ງບັນຍາກາດພີ່ນ້ອງ ແມ່ນ ລຸງໝ່ຳບໍ່ເຫັນພີ່ນ້ອງ ບໍ່ເຫັນລຸງໝ່ຳປານນີ້ພີ່ນ້ອງ ແມ່ນ ໝ່ຳກັບໝ່ຳຍັງບໍ່ເຫັນພີ່ນ້ອງ ບາງຄົນກະ ໄປເລາະໄປເບິ່ງດູ ເລາະໄປເບິ່ງ ຖ້າເຫັນລຸງໝ່ຳອາດຈະບໍ່ເຫັນພີ່ນ້ອງເນາະ ໂອ້ ນີ້ຄືຊິຄັກພີ່ນ້ອງເນາະ ຢ້ານຕິດລິຂະສິດຢູ່ພີ່ນ້ອງ ເພງຊີ້ເນາະ ສ່ວນຫຼາຍຕິດລິຂະສິດພີ່ນ້ອງ. ເບິ່ງພີ່ນ້ອງ ໂອ້ ຫຼາຍແຮງພີ່ນ້ອງ ເປັນແບບນີ້ເນາະ ຄົນເລີ່ມຮຸມເຂົ້າມາຫຼາຍພີ່ນ້ອງ ແມ່ນ ຮຸມຫຼາຍພີ່ນ້ອງ ແມ່ນບໍ່? ສ່ວນຫຼາຍຮ້ານແບບວ່າເອີ້ນນະ ສ່ວນຫຼາຍປ້າຍຮ້ານຫັ້ນນີ້ຄົນຈະຮຸມຫຼາຍພີ່ນ້ອງ ແມ່ນ ສຸດຍອດພີ່ນ້ອງ ຄົນຫຼາຍອີ່ຫຼີພີ່ນ້ອງ ແມ່ນ ເຫັນບໍ່? ສ່ວນຫຼາຍຢູ່ເຮືອນນີ້ຫຼາຍອີ່ຫຼີພີ່ນ້ອງ ບາງຄົນກະຫາພີ່ນ້ອງ ຈັ່ງໃດເນາະ ຊິອັນນັ້ນຈັກເທື່ອພີ່ນ້ອງ. ເບິ່ງພີ່ນ້ອງ ເບິ່ງແມ່ ຄົນຍັງຮຸມຍັງຫຼາຍຍັງໄດ້ຢູ່ພີ່ນ້ອງ ແມ່ນ ບໍ່ຮູ້ວ່າຊິຮອດແບບຈຸດໃດຈັ່ງຊິໄດ້ກິນພີ່ນ້ອງ ບາງຄົນກະເລີ່ມເຈັບກະເພາະ ເລີ່ມເຈັບກະເພາະແລ້ວພີ່ນ້ອງ ບາງຄົນນະເນາະ ຖ້າເດີພີ່ນ້ອງ ຖ້າວ່າຊິໄດ້ຍາມໃດພີ່ນ້ອງ ເບິ່ງ ຮຸມເລີຍພີ່ນ້ອງ ຕອນແລງແຮ່ງຊິຫຼາຍຄົນ ຕອນແລງນີ້ແຮ່ງແບບຊິຫຼາຍແຮງ 7-8 ໂມງນີ້ຄົນແຮ່ງຊິຫຼາຍ ແມ່ນ ເບິ່ງພີ່ນ້ອງ ເຮົາກະຍ່າງອ້ອມພຸ້ນເນາະ ເຂົ້າພຸ້ນແລ້ວກະອອກດ້ານນີ້ ໂຊນອອກດ້ານນັ້ນພີ່ນ້ອງ ແມ່ນ ເບິ່ງພີ່ນ້ອງ ອ້ອມອີກຮອບໜຶ່ງພີ່ນ້ອງເນາະ ອ້ອມອີກຮອບໜຶ່ງແລ້ວກະຊິໄດ້ສຸມມາພັກຜ່ອນພີ່ນ້ອງເດີ ອ້ອມອີກຮອບໜຶ່ງກ່ອນ ນີ້ ເບິ່ງ ໂອ້ ເບິ່ງພີ່ນ້ອງເບິ່ງ ວ່າເຮົາໄດ້ເນາະ ຊົງເຄື່ອງເພິ່ນ ຊົງປາສົມພີ່ນ້ອງ ນີ້ ໄດ້ຫຼາຍພີ່ນ້ອງ ມັນຈະມີບ່ອນສອງສາມບ່ອນນະພີ່ນ້ອງ ບ່ອນຖ່າຍຮູບຖ່າຍຮອຍ ມັນມີຫຼາຍບ່ອນ ແມ່ນ ເບິ່ງພີ່ນ້ອງ ເຮົາຕ້ອງ ຊ່ວງແລງວັນນີ້ຄົນແຮ່ງຊິຫຼາຍພີ່ນ້ອງ ແມ່ນ ແຮ່ງຊິຫຼາຍຄົນເດີ ຊ່ວງແລງມາ ແມ່ນ ແມ່ກໍຢາກຕິ ບໍ່ໄດ້ກິນຊ້ຳ ມັກກິນຈັ່ງໃດກໍສາມາດເລືອກໄດ້ພີ່ນ້ອງ ແມ່ນ ສ່ວນແບບເລືອກໄດ້ພີ່ນ້ອງ ແມ່ນ ອ້ອມພີ່ນ້ອງເນາະ ອ້ອມ ເຂົ້າຫ້ອມນີ້ແລ້ວ ອ້ອມຫ້ອມນັ້ນພີ່ນ້ອງ ອອກຫ້ອມນີ້ແລ້ວເນາະ ແມ່ນ ໂອ້ ທີເດັດພີ່ນ້ອງ ແມ່ນ ທີເດັດເລີຍພີ່ນ້ອງ ແມ່ນ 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 ເຂົ້າແບບງ່າຍໆພີ່ນ້ອງ ຄົນບັກຫຼາຍພີ່ນ້ອງ ນີ້ ຕ້ອງຍ່າງໄປຍ່າງມາ ຍ່າງເບິ່ງບັນຍາກາດພີ່ນ້ອງ ວ່າຊິເປັນຈັ່ງໃດເນາະ 7-8 ໂມງຄົນໜ້າຈະຫຼາຍກວ່ານີ້ພີ່ນ້ອງ ແມ່ນ ປົວໆໆເລີຍເນາະ ໂອ້ເນາະ ຄົນເລີ່ມຫຼາຍແລ້ວ ບໍ່ເຫັນໝ່ຳຊັ້ນເນາະ ບໍ່ເຫັນໝ່ຳເນາະ ແຊບ ຊີມເບິ່ງອ້າຍ. ແຊບບໍ່? ຊີມເບິ່ງເນາະ. ຊີມ ຍິບຊີມເລີຍ. ບໍ່ຢອດຢາຊີມໃຫ້ເດີ. ຊີມເລີຍເນາະ. ສາມາດຊີມໄດ້ພີ່ນ້ອງ ແມ່ນ. ມີໄວ້ລະມາອ້າຍ. ເອົາແຕ່ອັນເດີ ໄດ້ກິນຜູ້ດຽວເດີ ແຊບຜູ້ດຽວເດີ. ເບິ່ງພີ່ນ້ອງ ໂຄດຫຼາຍນີ້ ເປັນຢາເປັນຫຍັງພີ່ນ້ອງ ແມ່ນຄົນຫຼາຍພີ່ນ້ອງ ໂຕນີ້ເນາະ ແມ່ນບໍ່? ໂອ້ ເອັມ ບຸດສະຫຼາຄຳ ພີ່ນ້ອງ ນີ້ ເບິ່ງພີ່ນ້ອງ ໜ້າໃສໄຫຼຊິວພີ່ນ້ອງ ເບິ່ງພີ່ນ້ອງ. ໝ່ຳດ້ານໃນພີ່ນ້ອງ. ດ້ານໃນພີ່ນ້ອງ. ນັ້ນແຫຼະພີ່ນ້ອງ ປ້ອງປາຍ ເມື່ອກີ້ນີ້ເຫັນບູດລຸງໝ່ຳລຽບຮ້ອຍພີ່ນ້ອງ ແຕ່ບໍ່ໄດ້ຖ່າຍຮູບເນາະພີ່ນ້ອງເນາະ ແລ້ວກໍໄດ້ສົມມາພາຄວນຊິໄດ້ກັບພີ່ນ້ອງ ແມ່ນ ສົມມາພາຄວນ ເອັມ ບຸດສະຫຼາຄຳ ພີ່ນ້ອງ ນີ້ ຊິໄດ້ກັບແລ້ວພີ່ນ້ອງເດີ ພີ່ນ້ອງປ້ອງປາຍເນາະ ນີ້ກໍມັນແບບ ມັນເລີ່ມຄ່ຳ ມັນເລີ່ມແລງແລ້ວພີ່ນ້ອງ ແມ່ນ ແລ້ວນີ້ເນາະ ນີ້ພີ່ນ້ອງ ນີ້ ມັນເລີ່ມແບບຊິແລງໆ ພີ່ນ້ອງ ຊິໄດ້ກັບແລ້ວພີ່ນ້ອງ ແມ່ນ ຄົນກໍປະມານ 7-8 ໂມງ ເພິ່ນໜ້າຈະຫຼາຍກວ່ານີ້ ແມ່ນ 7-8 ໂມງ ຄົນແຮ່ງຊິຫຼາຍ. ສະຕຣີດຟູດພີ່ນ້ອງ. ແລ້ວພີ່ນ້ອງ ຄົນກໍຄືວ່າແບບຄັບຕາໜາແໜ້ນຢູ່ພີ່ນ້ອງ ແມ່ນ ກໍຫຼາຍ ເບິ່ງ ເພື່ອຊິໄດ້ກິນພີ່ນ້ອງ ມັນກໍໃຊ້ເວລາບໍ່ທຳມະດາພີ່ນ້ອງ ເພື່ອຊິໄດ້ກິນເນາະ ຟາກນີ້ຟາກນັ້ນ ລໍຄອງຄອຍຖ້າ ແມ່ນ ມັນຕ້ອງໃຊ້ເວລາພີ່ນ້ອງ. ເບິ່ງພີ່ນ້ອງ ປຶດ ແລງໆມາ ບໍ່ຮູ້ວ່າຊິຢູ່ຄິວໃດພີ່ນ້ອງ ແມ່ນ ເບິ່ງ ເບິ່ງພີ່ນ້ອງ ຄອງຄອຍເນາະ ບໍ່ຮູ້ວ່າລົດນີ້ຊິອອກໄດ້ບໍ່ພີ່ນ້ອງ ລົດເຮົາເນາະ ແມ່ນ ບໍ່ຮູ້ຊິອອກໄດ້ບໍ່ ເບິ່ງພີ່ນ້ອງ ແມ່ນ. ນ້ອງປ້ອງປາຍນີ້ແຫຼະ ໃຜຊິມັກຄລິບນີ້ຢ່າລືມພີ່ນ້ອງເດີ ຝາກໄລ ຝາກແຊ ຝາກຕິດຕາມພີ່ນ້ອງ ເຮົາຈະບໍ່ພາດຄລິບໃໝ່ໆຂອງເຮົາເອງເດີພີ່ນ້ອງເດີ ຊ່ອງຄິດປາກຫຼາຍພີ່ນ້ອງ ແມ່ນ ກໍຊິໄດ້ອຳລາພາຈາກພີ່ນ້ອງ ກັບກ່ອນເດີພີ່ນ້ອງເດີ ກັບກ່ອນ ແມ່ນ ເພາະວ່າແບບມັນຈັ່ງໃດ ແບບຄົນຫຼາຍອີ່ຫຼີພີ່ນ້ອງ ເຂົ້າໄປດ້ານໃນຄົນຫຼາຍເນາະ ແມ່ນ. ໂອ້ ພີ່ນ້ອງ ຄົນກຳລັງຫຼັ່ງໄຫຼກັນເຂົ້າມາຫຼາຍພີ່ນ້ອງ ແມ່ນ ພີ່ນ້ອງ ນີ້ ເຂົ້າມາໃນໂຄດເຢັນ ເຂົ້າມາໃນນະ ໄດ້ກັບພີ່ນ້ອງ ວັນນີ້ນະ ແມ່ນ ຄົນແຮງຫຼາຍ ນອນຕອນແລງ ຄົນແຮງຫຼາຍພີ່ນ້ອງ ແມ່ນ ຫຼັ່ງໄຫຼກັນເຂົ້າມາ.